ງໜໍ່ໄມ້ໃສ່ນ້ຳປູ ພວກເຈົ້າມີໃຜເຄີຍເຮັດກິນບໍ່? ສ່ວນໂຕຂ້ອຍຖືວ່າເປັນອີກເມນູໜຶ່ງທີ່ຂ້ອຍມັກ ມັກເວົ້າເລື່ອງແກງໜໍ່ໄມ້ນີ້ ບໍ່ວ່າຈະແກງແບບໃດກໍມັກເບິດເລີຍ. ຫາກແຕ່ວ່າແບບນີ້ມີໃຜເຄີຍເຮັດກິນແດ່ພີ່ນ້ອງ? ຊິບໍ່ໄດ້ໃສ່ຢານາງ ແລ້ວກໍຊິບໍ່ໄດ້ໃສ່ເຂົ້າເບືອ ໃສ່ແຕ່ນ້ຳປູ ແລ້ວກໍນ້ຳປາແດກພວກເຈົ້າ. ເຄື່ອງຄຽງ ແລະ ວັດຖຸດິບຕາມນີ້ເລີຍ ມີຜັກຂະ ຜັກອີເລີຍ ແລ້ວກໍໜໍ່ໄມ້ຕົ້ມ. ເຄື່ອງສະໝຸນໄພທີ່ຂ້ອຍຕຳ ມີຫອມແດງ ກະທຽມ ແລ້ວກໍຫົວສີໄຄ ບັກພິກ ຕຳໃຫ້ມັນພໍຫຍາບໆເນາະ ແລ້ວກໍປາທູທີ່ຂ້ອຍປີ້ງໄວ້ຕັ້ງແຕ່ຕອນແລກ ນ້ຳປູ ໝາກພິກຈີ່ ມີດອກໝາກອຶກັບຜັກຫວານ ຂ້ອຍລວກໄວ້ມັນເຫຼືອເນາະ ໄປເຮັດກັນໄດ້ເລີຍພວກເຈົ້າ. ເອົາເຄື່ອງຄຽງ ຫຼືວ່າເຄື່ອງທຸກຢ່າງທີ່ເຮົາຕຽມໄວ້ ລົງໄປໃສ່ໃນໝໍ້ ແລ້ວກໍໃສ່ນ້ຳພວກເຈົ້າ. ຄັນໃຜມີນ້ຳສະຕັອກກໍໃສ່ນ້ຳສະຕັອກກໍໄດ້ ແຕ່ວ່າຂ້ອຍບໍ່ມີ ຂ້ອຍກໍເລີຍໃສ່ນ້ຳເປົ່າພວກເຈົ້າ. ໃສ່ນ້ຳລົງໄປແລ້ວ ບາດນີ້ປຸງລົດດ້ວຍການໃສ່ເກືອ ຜົງນົວ ແລ້ວກໍລົດດີ ອັນນີ້ຄືຂາດບໍ່ໄດ້ເນາະ. ໃສ່ນ້ຳປາແດກພູແສງຈັນລົງໄປໜ້ອຍໜຶ່ງ ເພີ່ມຄວາມນົວພວກເຈົ້າ. ຄັນບໍ່ມັກປາແດກໃສ່ແຕ່ນ້ຳປູກໍໄດ້ເດີພວກເຈົ້າເດີ. ໃສ່ນ້ຳປູລົງໄປເນາະ ມື້ນີ້ກໍຖືວ່າໃສ່ໄດ້ເຕີບນ້ຳປູນີ້ນະ. ໃສ່ລົງໄປ ບາດນີ້ປ່ອຍໃຫ້ມັນຟົດ ຫຼືວ່າເຄື່ອງຄຽງມັນສຸກ ຊິໃສ່ຕາມດ້ວຍຜັກເນາະ. ຂ້ອຍຊິໃສ່ຜັກຂະລົງໄປກ່ອນພວກເຈົ້າ. ໃສ່ຜັກຂະແລ້ວກໍໃສ່ຜັກລວກທີ່ວ່າເຮົາຕຽມໄວ້ ແລ້ວກໍໃສ່ຜັກອີເລີດ ຂາດບໍ່ໄດ້ກໍໝາກພິກຈີ່ພີ່ນ້ອງ. ຕົບທ້າຍຄົນໂຄເລໂຄເລໃຫ້ມັນເຂົ້າກັນ. ບາດນີ້ຊີມເບິ່ງລົດຊາດ ຄັນມັນໂອເຄກໍແມ່ນວ່າແລ້ວພວກເຈົ້າ. ບໍ່ໄດ້ມີຫຍັງຍາກ ເຮັດແກງໜໍ່ໄມ້ແບບນີ້ຄືງ່າຍແຮງເລີຍ ບໍ່ໄດ້ມີຢານົງຢານາງ ແລ້ວກໍບໍ່ໄດ້ມີອັນ ເຂົາເອີ້ນວ່າເຂົ້າບວກເຂົ້າເບືອຫຍັງຫັ້ນນະ. ຕັກເສີບໄດ້ເລີຍ. ຄັນໃຜບໍ່ເຄີຍເຮັດ ແນະນຳລອງໄປເຮັດເບິ່ງເດີພີ່ນ້ອງເດີ. ຮັບຮອງເລີຍວ່າຊິຕິດໃຈຄືຂ້ອຍ. ສ່ວນໂຕຂ້ອຍນີ້ກໍຄືເຮັດຍາມໃດກໍແມ່ນວ່າຕີພຸງກິນໂລດ ຄືແຊບແຮງເລີຍ. ຊິລອງຕັກໄປຫົວໜ້າເພິ່ນຊີມເບິ່ງວ່າເພິ່ນຊິກິນບໍ່ ເພາະປົກກະຕິນີ້ເພິ່ນກໍບໍ່ຄ່ອຍມັກກິນແກງໜໍ່ໄມ້ປານໃດ. ເຮັດຍາມໃດກໍແບ່ງໃຫ້ເພິ່ນ ເພິ່ນກໍຊິກິນສອງຄຳສາມຄຳເທົ່ານັ້ນລະ. ອັນນີ້ລະວ່າໃສ່ປາທູເຂົ້າໄປອີກ ເບິ່ງວ່າເພິ່ນຊິກິນບໍ່ ເພາະວ່າເພິ່ນບໍ່ມັກປາພວກເຈົ້າ ເພິ່ນວ່າມັນຄາວວ່າຊັ້ນເນາະ. ນີ້ໜ້າຕາ ແລະ ສີສັນມັນຈະປະມານນີ້ເລີຍ.